ທ່ານຜູ້ຊົມ, ມາປິດທ້າຍກັບຂ່າວເສຍຫາຍໜັກ ເຈົ້າໜີ້ປະຈານ ຫຼັງຈາກຢືມເງິນບໍ່ສົ່ງຄືນ. ຕິດຕາມການລາຍງານຂ່າວໄດ້ຈາກ ອຸລາ ພົມມະສຸຂະ. ເຈົ້າໜີ້ບໍ່ພໍໃຈລູກໜີ້ ຫຼັງຈາກເຖິງກຳນົດສົ່ງເງິນແລ້ວ ແຕ່ບໍ່ຍອມສົ່ງຄືນ ແລະ ມີການບ່າຍບ່ຽງນັດວັນນັດມື້ໄປເລື້ອຍໆ ຈົນເຮັດໃຫ້ເຈົ້າໜີ້ບໍ່ພໍໃຈ ແລະ ນຳໄປເຖິງການວິພາກວິຈານຜ່ານສື່ອອນລາຍຕ່າງໆ. ບັນຫາການຕິດໜີ້ແລ້ວບໍ່ສົ່ງຄືນນີ້ ມີມາແຕ່ດົນນານແລ້ວ, ເຊິ່ງພວກເຮົາມັກປາກົດເຫັນທຸກຊ່ວງທຸກໄວ, ທັງນັກຮຽນ, ນັກສຶກສາ, ຂ້າລາຊະການ, ນັກທຸລະກິດ, ແມ່ຄ້າຊາວຂາຍທົ່ວໄປ, ເຫັນໄດ້ຈາກການເວົ້າລະບາຍຜ່ານສື່ເຟສບຸກເປັນສ່ວນໃຫຍ່. ຜ່ານມາບໍ່ດົນ ກໍມີຫຼາຍຄົນອອກມາລະບາຍຜ່ານເຟສບຸກ, ເຊິ່ງປະເດັນສ່ວນໃຫຍ່ແມ່ນເປັນການກ່າວລອຍໆ ແລະ ເວົ້າສຽດສີ, ຈຸດປະສົງກໍເພື່ອໃຫ້ຜູ້ຕິດໜີ້ໄດ້ເຫັນໂພສດັ່ງກ່າວ ແລະ ມີຄວາມຕື່ນຕົວ, ແຕ່ບາງໂພສກໍເປັນກ່າວປະຈານເຖິງບຸກຄົນທີ່ເປັນລູກໜີ້ໂດຍກົງ ເພື່ອເຕືອນຄົນອີກກຸ່ມໃຫ້ຫຼີກເວັ້ນ ແລະ ຮູ້ເຖິງພຶດຕິກຳຂອງລູກໜີ້ຂອງຕົນ. ອີກປະເດັນໜຶ່ງກໍແມ່ນແມ່ຄ້າຂາຍເຄື່ອງອອນລາຍທີ່ໃຫ້ເຄື່ອງກັບລູກຄ້າໄປແລ້ວ, ແຕ່ລູກຄ້າບໍ່ຍອມຈ່າຍເງິນ, ພ້ອມທັງນັດວັນນັດມື້ໄປເລື້ອຍໆ, ຈົນເຮັດໃຫ້ແມ່ຄ້າເກີດຄວາມບໍ່ພໍໃຈ ແລະ ວິພາກວິຈານລູກຄ້າບຸກຄົນນັ້ນ. ເຈົ້າໜີ້ໄດ້ໃຫ້ສຳພາດເຖິງຄວາມຮູ້ສຶກເສຍໃຈ, ຂາດຄວາມເຊື່ອໝັ້ນຕໍ່ລູກໜີ້, ດັ່ງສຽງສຳພາດ. ຮູ້ສຶກເສຍໃຈຫຼາຍ ເພາະວ່າຍ້ອນຫຍັງ? ເວລາທີ່ໝູ່ເດືອດຮ້ອນເນາະ ມາຢືມເງິນ ເຮົາກະບໍ່ມີດອກ, ແຕ່ແບບອີ່ຕົນໝູ່ຫັ້ນນະ ຄິດເຫັນວ່າໝູ່ບໍ່ມີ, ແຕ່ເວລາຢືມໄປແລ້ວ ເວລາເຮົາເດືອດຮ້ອນ ນຳແລ້ວນຳອີກ ນຳແລ້ວນຳອີກ ກະບໍ່ສົ່ງຄືນ ນີ້ກະເສຍຄວາມຮູ້ສຶກຫຼາຍ. ໂດຍ ສຳລັບຄວາມຮູ້ສຶກເນາະ ກະຊິຢາກຮ້າຍແດ່ຫັ້ນນະ ເພາະວ່າແບບວ່າເຂົາມາຢືມຫັ້ນນະ ຕອນເຮົາໃຫ້ ເຮົາກະໃຫ້ງ່າຍຫັ້ນນະ ແຕ່ວ່າເວລາມາຄືນນີ້ ມາຄືນຊ້ານີ້ ເຮົາກະຊິຢາກຮ້າຍຫັ້ນນະເນາະ ມີຄວາມຮູ້ສຶກແບບກະຫງຸດຫງິດແດ່ລະເນາະ. ສຳລັບໂຕນີ້ເນາະ ເຮົາກະບໍ່ເຄີຍໂພສປະຈານຫັ້ນນະເນາະ ເພາະວ່າມັນກະບໍ່ຢາກເຮັດໃຫ້ເປັນເລື່ອງໃຫຍ່ຫັ້ນນະ ເພາະວ່າໂຕນີ້ນະ ເຮົາກະມີນະໂຍບາຍໃຫ້ກັນຫັ້ນນະ ເພາະວ່າຜູ້ທີ່ມາຢືມ ເຮົາກະຄິດໃສ່ວ່າ ເຂົາມີຄວາມຈຳເປັນຫັ້ນນະ ຈັ່ງມາຢືມ ເຮົາກະເລີຍແບບເລືອກທີ່ຈະບໍ່ໂພສປະຈານຫັ້ນນະ ເພາະວ່າເຫັນອົກເຫັນໃຈກັນຫັ້ນນະ. ປັດຈຸບັນນີ້ກະໂພສຢູ່ ມື້ວານນີ້ກະຍັງໂພສຢູ່ ກະຄິດວ່າ ໜຶ່ງມາເຂົາເປັນໝູ່ຢູ່ໃນເຟສ ແລ້ວກະສອງມາກະຄິດວ່າເຂົາໜ້າຈະເລື່ອນຜ່ານແລ້ວມາເຫັນ ຂໍ້ທີສາມກະຄື ມັນຄືບ່ອນລະບາຍທີ່ດີທີ່ສຸດສຳລັບໂຕເອງແລ້ວ. ອີກປະເດັນໜຶ່ງສຳລັບການຫາທາງອອກທີ່ດີໃນການທວງໜີ້ ກໍຄືການໃຫ້ເວລາໃນການຊອກຫາເງິນມາໃຊ້ໜີ້. ສຳລັບຂ້ອຍກະຄື ທາງອອກຂອງການທວງໜີ້ນີ້ ຂ້ອຍຈະໃຫ້ກຳນົດເວລາຫັ້ນນະເນາະ ວ່າຈະສົ່ງຄືນມື້ໃດ ແລ້ວກະໃຫ້ມາສົ່ງຄືນຫັ້ນນະ ຈະເປັນແບບກຳນົດເວລາໃຫ້ຫຼາຍກວ່າຫັ້ນນະ ແຕ່ຈະບໍ່ໃຊ້ຄວາມຮຸນແຮງ ຫຼືວ່າເຮັດອີ່ສັງທີ່ແບບວ່າທີ່ເປັນການສ້າງສັດຕູຫັ້ນນະເນາະ. ກະຄື ກະຂ້ອຍທວງຢູ່ຫັ້ນແຫຼະ ແຕ່ວ່າສຳລັບຕົວເອງແລ້ວກະຄືບໍ່ມັກເວົ້າ ໃຫ້ເຂົາສຳນຶກເອງ ເວລາວ່າໃຫ້ເຂົາສຳນຶກວ່າດົນໆໄປຫັ້ນນະ ໃຫ້ເຂົາຄິດເອງໄດ້ວ່າຊິໃຊ້ຫຼືບໍ່ໃຊ້ ບາງເທື່ອກະປະເລີຍ ບໍ່ໄດ້ເອົາເລີຍ. ເຖິງຢ່າງໃດກໍຕາມ, ໃນການກະທຳຕ່າງໆ ທີ່ເປັນການກ່ຽວຂ້ອງກັບການປະຈານ ຫຼື ການເວົ້າສຽດສີລູກໜີ້ນັ້ນ ກໍເຮັດໃຫ້ອີກຝ່າຍເກີດຄວາມເສຍຫາຍເຊັ່ນກັນ. ອຸລາ ພົມມະສຸຂະ ລາຍງານ.